ສວນຂອງຂ້ອຍອັນນີ້ນະ ສວນຂ້ອຍຢູ່ຫຼັງໂຮງຮຽນກອງຄຳ ແຕ່ວ່າດິນບ້ານວຽງຄຳ ທີ່ວ່າແຂວງວ່າເມືອງຈະເອົາຫັ້ນນະ. ຢູ່ໃນສວນນີ້ຂ້ອຍກໍປູກທຸກຢ່າງ ແລ້ວກໍລ້ຽງເປັດ ລ້ຽງໄກ່ ລ້ຽງໝູ ສ່ຳກັບຄວາມຮູ້ຂອງຂ້ອຍນີ້ແຫຼະ ເພາະວ່າຂ້ອຍມາເຮັດ ຂ້ອຍບໍ່ມີຄວາມຮູ້ ອັນໃດປູກໄດ້ ອັນໃດລ້ຽງໄດ້ ຂ້ອຍກໍລ້ຽງ ພໍໄດ້ຂາຍ ລ້ຽງລູກລ້ຽງເຕົ້າ ລ້ຽງຄອບລ້ຽງຄົວ. ບໍ່ໄດ້ໄປບຽດໄປບຽນຜູ້ໃດ ບໍ່ໄດ້ໄປເຮັດໃຫ້ຜູ້ໃດເດືອດຮ້ອນ. ຂ້ອຍກໍຫາພໍຂ້ອຍປູກກ້ວຍປູກອ້ອຍ ປູກສິ່ງທີ່ໃດຂ້ອຍປູກໄດ້ ຂ້ອຍປູກໄປໝົດ ພໍໄດ້ຂາຍຕະຫຼາດ. ອັນນີ້ກໍຄອກໝູ ອັນນີ້ກໍໄດ້ ກໍມີໝູຢູ່ໃນຫັ້ນກໍໄດ້. ຂ້ອຍກໍຂາຍ ອັນນີ້ກໍງົວນີ້ ມີໜ້ອຍຫຼືມີຫຼາຍ ຂ້ອຍກໍເອົາສ່ຳປັນຍາຂອງຂ້ອຍ ເຮັດສ່ຳປັນຍາຂອງຂ້ອຍ ບໍ່ໄດ້ໄປເຮັດໃຫ້ຜູ້ໃດ ບໍ່ໄດ້ໄປຂໍຜູ້ໃດກິນ. ຂໍໄດ້ທ້ອນເຈົ້າແຂວງເຈົ້າເມືອງ ອີ່ຕົນປະຊາຊົນຜູ້ທຸກຜູ້ຍາກນີ້ເດ້ ເຂົາບໍ່ຮູ້ເຮັດຫຍັງ ເຂົາຫາຫຍັງບໍ່ເປັນ ເຂົາເຮັດຫຍັງບໍ່ເປັນ ເຂົາກໍເຮັດຮົ້ວເຮັດສວນ ປູກກ້ວຍ ປູກອ້ອຍ ປູກໝາກນາວ ໝາກເຜັດ ໝາກເຂືອ ພໍໄດ້ລ້ຽງຊີວິດຊີວາ ພໍໄດ້ລ້ຽງຄອບລ້ຽງຄົວ ພໍໄດ້ຫາກິນແຕ່ລະມື້ ສົ່ງຕະຫຼາດແຕ່ລະມື້ ພໍໄດ້ຂາຍແຕ່ລະມື້ ພໍໄດ້ກິນແຕ່ລະມື້ ຊື້ເຂົ້າຊື້ນ້ຳ ລ້ຽງລູກລ້ຽງເຕົ້າ ສົ່ງລູກຮ່ຳລູກຮຽນ. ຖ້າເອົາຂອງເຂົາແລ້ວ ເຂົາຈະບໍ່ອົດຕາຍບໍ່ ເປັນແບບນີ້ນະ. ຂ້ອຍບໍ່ໄດ້ເຮັດຫຍັງເດ້ ມາຖາມເບິ່ງໂລດ ມາຊອກເບິ່ງໂລດ ມາສືບເບິ່ງໂລດ. ຂ້ອຍຮຽນ ປ.5 ໜຶ່ງ ຈະໄປເຮັດຫຍັງ? ຄັນບໍ່ໃຫ້ຂ້ອຍປູກຂ້ອຍຝັງ ຂ້ອຍຈະໄປເຮັດຫຍັງກິນນະ? ປູກໝາກນາວແລ້ວຂ້ອຍກໍສັບວາງໄປ ບໍ່ມີບ່ອນໃດທີ່ວ່າຈະເປົ່າວ່າງ ຂ້ອຍກໍປູກທຸກຢ່າງຫະ. ຢາກກິນໜໍ່ ຂ້ອຍກໍກິນໜໍ່ໃນສວນຂ້ອຍ ຢາກກິນໝາກຫຸ່ງ ຂ້ອຍກໍກິນໃນສວນຂ້ອຍ ຂ້ອຍກໍຂາຍພ້ອມ ໝາກມ່ວງໝາກຫຍັງ ອັນໃດຂ້ອຍກໍຂາຍ. ພໍໄດ້ຊື້ເກືອແປ້ງນົວ ໂຕທີ່ຂ້ອຍເຮັດບໍ່ເປັນ ຊື້ເຂົ້າຊື້ນ້ຳ ສົ່ງລູກຂ້ອຍຮຽນ. ເຮັດແນວໃດນີ້ຫະ? ຖ້າເອົາຂອງຂ້ອຍແລ້ວຂ້ອຍອົດຕາຍ ແຕ່ຖ້າຈຸເຈົ້າບໍ່ເອົາຂອງຂ້ອຍ ຈຸເຈົ້າກໍບໍ່ໄດ້ອົດໄດ້ເປັນຫຍັງ. ອີ່ຕົນສົງສານສາ ຖ້າເອົາກໍໄປເອົາຢູ່ບ່ອນດິນເປົ່າວ່າງພຸ້ນ ບ່ອນບໍ່ທັນມີເຮືອນມີສວນຫັ້ນ. ອັນນີ້ລະມີເຮືອນມີສວນລະ ອັນນີ້ຫັ້ນ ເຂົາກິນຢູ່ນີ້ທຸກມື້ ບໍ່ຕາຍນຳນີ້ແຫຼະ ກິນນຳນີ້ແຫຼະແຕ່ລະມື້ນະ. ຂ້ອຍສ້າງຂ້ອຍສາດິນຕອນນີ້ມາກໍແຕ່ອາຍຸຂ້ອຍ 15 ປີ ຕອນນີ້ອາຍຸຂ້ອຍກໍ 40 ປາຍລະ 44 ປີລະ ເຖົ້າລະ. ເຮືອນຊານລານແປ້ນຂ້ອຍກໍເຮັດໄດ້ສ່ຳນີ້ແຫຼະ. ຂ້ອຍກໍເຮັດໄດ້ສ່ຳນີ້ ເຮືອນຊານກໍໄດ້ ໝົດປັນຍາໃນມັນສະໝອງຂອງຂ້ອຍລະ ເຮັດໄດ້ແຕ່ສ່ຳນີ້ແຫຼະ. ປານລູກຂ້ອຍຢູ່ກໍໄດ້ ຖ້າວ່າເຈົ້າແຂວງເຈົ້າເມືອງເອົາຊະແລ້ວ ລະຂ້ອຍຈະເຮັດແນວໃດ? ຂ້ອຍຈະໄປຂຸດບ່ອນໃດຢູ່? ຂ້ອຍຈະໄປເຮັດບ່ອນໃດ? ຈະໄປຊົນຢູ່ນຳໃຜ? ກິນຢູ່ກໍໄດ້ ຂ້ອຍຈະໄປຫາຢູ່ໃສ? ເຖົ້າສ່ຳຂ້ອຍຈະໃຫ້ຂ້ອຍໄປເຮັດກະດີເມືອງໄທ ເຂົາກໍບໍ່ເອົາລະ. ເຫັນບໍ່ ປະຊາຊົນຄົນລາວຈັ່ງວ່າໜີໄປເຮັດກະດີເມືອງໄທ ເຕັມເມືອງໄທຫະ ກໍຍ້ອນບໍ່ມີແນວທຳມາຫາກິນຫັ້ນລະ. ຜູ້ທຸກຜູ້ຍາກເຮັດແນວໃດ ຄັນບໍ່ໄປເຮັດ ພັດບໍ່ມີຈະກິນ ບໍ່ມີຈະລ້ຽງພໍ່ລ້ຽງແມ່.